ຖອນຈາກໂຕໜ້າຝາກຖອນນີ້ເຂົ້າໄປຫາບັນຊີ. ອັນນີ້ຈະມາບອກອີກອັນໜຶ່ງ ຄືຕອນທີ່ເຮົາແລກປ່ຽນຕົວນີ້ໄດ້ນະ. ອັນນີ້ເປັນປະຫວັດຂອງການແລກປ່ຽນ ຄືຕອນມີ 2000 ກໍຍ້ອນວ່າເຮົາແລກປ່ຽນຢູ່ເທິງນີ້ ເຮົາແລກປ່ຽນ ເຮົາໄປຊື້ເອົານະ ເອົາເງິນກີບໄປຊື້ເງິນບາດໄວ້ນະ ເປັນການຖອນເງິນບາດໄວ້. ເຮົາກໍໄປຊື້ນີ້ ຊື້ໄດ້ແລ້ວກໍມັນຈະແລ່ນເຂົ້າມາຕົວເທິງ ຕົວເທິງສຸດ ມີໂຊ 2000 ບາດ ອັນນັ້ນ 2000 ກີບນະ. ອັນນີ້ຈະໂອນ ຈະຖອນ ຖອນເຮົາກໍມາໜ້າຖອນ ແລ້ວເຮົາຕ້ອງມາໜ້າຖອນກ່ອນ ແລ້ວມາຄລິກໃສ່ບາດນີ້ ແລ້ວເຮົາມາກົດຕົວທີ່ວ່າທັງໝົດນະ ມັນຈະໂຊ 2000 ແລ້ວເຮົາກົດຖອນທັນທີ. ຢືນຢັນ ເຫັນບໍ່? ເຫັນບໍ່? ເງິນບາດຈະເຂົ້າມາໃນບັນຊີບາດຂອງເຮົາທັນທີເລີຍ. ເຮົາກໍກົດຕົກລົງ. ອັນນີ້ແມ່ນວິທີເຮົາໄປຊື້ບາດຢູ່ໃນອອນລາຍເຮົາ ເຫັນບໍ່? ມັນຈະຫາຍໄປ. ອັນນີ້ກໍຄືແມ່ນວິທີການຖອນເງິນອອກຈາກລະບົບ. ເຮົາຣີເຟຣຊມາບາດໜຶ່ງ ເຮົາຈະຫາຍ ເຫັນບໍ່? ທຸກຢ່າງກໍຄືຈົບ. ອັນນີ້ແມ່ນວິທີການຖອນ ແລະການເອົາເງິນເຂົ້າໃນລະບົບແລກປ່ຽນ. ເຮົາຕ້ອງເຮັດແນວນີ້ ມັນຕ້ອງມີສອງຂັ້ນຕອນ. ຖ້າວ່າຜູ້ໃດຍັງບໍ່ກ້າສ່ຽງແມ່ນ ມັນກະບໍ່ໄດ້ເຮັດຫັ້ນແຫຼະເນາະ. ໂອເຄ.